ໄດ້ເຂົ້າຮ່ວມກິດຈະກຳຂອງວໍທິບ ກໍຄືເລື່ອງຕ່ອງໂສ້ການຕະຫຼາດກ່ຽວກັບໄມ້ສັກເນາະ ຫຼືວ່າ Teak Value Chain ເນາະ. ເຮົາຈະເກັບຂໍ້ມູນຕັ້ງແຕ່ຜູ້ປູກ ເລີ່ມແຕ່ຜູ້ປູກຈົນຮອດຜູ້ຂາຍເນາະ ຫຼືພໍ່ຄ້າຄົນກາງ ຫຼືຈົນຮອດຜູ້ສົ່ງອອກ. ເຮົາກໍໄດ້ໄປເກັບກຳຂໍ້ມູນຢູ່ພາຍໃນແຂວງຫຼວງພະບາງນີ້ ບັນດາເມືອງພາຍໃນແຂວງຫຼວງພະບາງເນາະ ແລ້ວກະບັນດາຜູ້ປະກອບການເນາະ. ນອກຈາກນັ້ນເຮົາກໍໄດ້ມີການເດີນທາງໄປເກັບກຳຂໍ້ມູນເລື່ອງ Teak Value Chain ຢູ່ແຂວງອຸດົມໄຊ ຢູ່ຫຼວງນ້ຳທາເນາະ. ນອກຈາກນັ້ນເຮົາກໍໄດ້ສຶກສາເລື່ອງ Rubber Value Chain ເນາະ ຫຼືວ່າຢາງພາລາພວກນີ້ນະເນາະ. ເຮົາກໍໄດ້ໄປສຳພາດຜູ້ປູກຢາງພາລາ ແລ້ວກໍຜູ້ຊື້ຄົນກາງ ແລ້ວກໍຈົນຮອດຜູ້ຜະລິດ ຄືເຮົາໄດ້ໄປຢ້ຽມຢາມໂຮງງານຢາງພາລາຢູ່ບ້ານຫ້ວຍຫ້ອຍ ເມືອງນານເນາະ ເຊິ່ງເປັນໂຮງງານຈີນ. ແຕ່ເຮົາກໍມາເຫັນວ່າ ເລື່ອງການກຣີດຢາງຂອງຊາວກະສິກອນນີ້ ເຮົາກໍເຫັນເຂົາເຈົ້າກຣີດຢາງຕາມມີຕາມເກີດເນາະ. ເຫັນເຂົາເຈົ້າເຮັດກໍເຮັດໄປຊື່ໆ ແບບບໍ່ມີເຕັກນິກທີ່ຖືກຕ້ອງຫັ້ນນະເນາະ. ແລ້ວກະເລື່ອງຄວາມໂປ່ງໃສເນາະ ເພາະວ່າດຽວປັດຈຸບັນນີ້ກະເຫັນເຂົາເຈົ້າລົງເຟສລົງຫຍັງ ປະຊາຊົນບາງຄົນກະເຫັນຜົນປະໂຫຍດເຊິ່ງໜ້າເນາະ ໂດຍເອົາດິນເອົາຫຍັງມາໃສ່ປົນກັບຢາງກົ້ນຖົ່ວນັ້ນນະເນາະ ເຮັດໃຫ້ມັນມີນ້ຳໜັກຫຼາຍ. ເວລາເຂົາເຈົ້າໄປປາດເຂົ້າໄປທາງໃນ ກໍຈະເຫັນມີດິນມີຫຍັງ ປະຊາຊົນເຂົາເຈົ້າເອົາດິນໃສ່ທາງໃນ ແລ້ວເອົາຢາງຫັ້ນໂອບນະເນາະ. ອັນນີ້ກະເຂົາເຈົ້າກໍຍັງບໍ່ເຂົ້າໃຈເນາະ ເພາະວ່າເລື່ອງການຕະຫຼາດຕ້ອງມີການໂປ່ງໃສນຳກັນ. ນອກຈາກນັ້ນກໍຄືຊາວກະສິກອນກໍຍັງບໍ່ຮູ້ວ່າໄມ້ຢາງພາລານີ້ສາມາດເຮັດເປັນເຟີນີເຈີ ຫຼືມາເຮັດອັນອື່ນທີ່ເປັນປະໂຫຍດ ທີ່ມີປະໂຫຍດຫຼາຍກວ່າເອົາມາເຮັດຮົ້ວເຮັດຟືນນີ້ນະເນາະ ຫຼືວ່າປ້ຳຖິ້ມລ້າໆນີ້ນະ. ຖ້າເປັນໄປໄດ້ໃນອະນາຄົດນີ້ ຖ້າໂຄງການວໍທິບ 3 4 5 ຕໍ່ໆນະເນາະ ຢາກໃຫ້ມາສະໜັບສະໜູນເລື່ອງການຝຶກອົບຮົມໃຫ້ຊາວກະສິກອນເນາະ ໂດຍສະເພາະກໍຄືປັດຈຸບັນນີ້ກະເວົ້າເລື່ອງຢາງພາລາເນາະ ທີ່ເປັນ ເອີ້ນວ່າກຳລັງບູມ ຫຼືວ່າກຳລັງຂະຫຍາຍຕົວໃນປັດຈຸບັນຂອບເຂດທົ່ວປະເທດ ກໍຄືຢູ່ຫຼວງພະບາງ. ແລ້ວກັບຄືນຫາເລື່ອງໄມ້ສັກ ກໍຢາກໃຫ້ສະໜັບສະໜູນເລື່ອງການຕະຫຼາດເນາະ ເລື່ອງການຕະຫຼາດ ແລະ ເລື່ອງການຢັ້ງຢືນ ເພາະວ່າດຽວນີ້ກໍມີບັນດາບໍລິສັດທີ່ຫາກໍຮູ້ກ່ຽວກັບໄມ້ຢັ້ງຢືນ FSC ວ່າຊັ້ນຊະ. ແລ້ວປັດຈຸບັນນີ້ລູກຄ້າຕ່າງປະເທດ ໂດຍສະເພາະແມ່ນຫວຽດນາມບໍ ຈະເປັນຫວຽດນາມ, ໄທ, ອິນເດຍ, ຍີ່ປຸ່ນ, ເກົາຫຼີນະເນາະ ເຂົາເຈົ້າວ່າຕ້ອງການໄມ້ຢັ້ງຢືນ FSC ເນາະ ຖ້າບໍ່ມີໄມ້ FSC ນີ້ ເຂົາເຈົ້າຈະບໍ່ຊື້ເນາະ ຈຶ່ງເຮັດໃຫ້ບັນດາໂຮງງານພວກນີ້ກະຫາກໍຕື່ນຕົວ ແຕ່ວ່າມັນກະບໍ່ຊ່ອຍກັນໄປເນາະ ແຕ່ວ່າມັນກະຕ້ອງໃຊ້ເວລາຕື່ມໜ້ອຍໜຶ່ງເນາະ. ອັນນີ້ກໍຢາກໃຫ້ທາງວໍທິບ ໂຄງການວໍທິບຕໍ່ໄປໃຫ້ສະໜັບສະໜູນ ຫຼືວ່າເນັ້ນໜັກເລື່ອງການຢັ້ງຢືນນີ້ແດ່ເນາະ ວ່າມັນກະຈະເປັນສິ່ງຈູງໃຈໃຫ້ແກ່ຜູ້ປູກ ແລ້ວກະຜູ້ຜະລິດເນາະ. ປັດຈຸບັນນີ້ປະຊາຊົນສ່ວນຫຼາຍ ປະຊາຊົນຜູ້ປູກໄມ້ສັກກະປ່ຽນຈາກສະພາບສວນປູກໄມ້ສັກ ບາງທີກະປ່ຽນສະພາບຈາກໄມ້ສັກມາເປັນດິນປຸກສ້າງ ຫຼືປ່ຽນຈາກສວນໄມ້ສັກມາເປັນສວນປູກໝາກໄມ້ເນາະ ຫຼືມາເປັນຈຸດປະສົງອື່ນເດ ບໍ່ຢາກປູກໄມ້ສັກຕື່ມຫັ້ນນະ ຍ້ອນວ່າເຂົາເຈົ້າກະລໍຖ້າເປັນ 10 20 ປີ ສຸດທ້າຍຜົນຕອບແທນມັນໜ້ອຍເນາະ.